ສະບາຍດີພໍ່ແມ່ພີ່ນ້ອງເບິດຄົນ, ມື້ນີ້ເຮົາມາຫຼິ້ນແຄມນ້ຳຮຸ່ງເນາະ ເອີ້ນວ່າທ່າໜອງແສງ ເຊິ່ງເປັນພາບບັນຍາກາດໃນຊ່ວງລະດູໜາວ ຫຼືວ່າລະດູແລ້ງເນາະ ເຊິ່ງເປັນຊ່ວງທີ່ນ້ຳກຳລັງບົກແຫ້ງ. ແຕ່ອາກາດກະມີຄວາມໜາວເຢັນຢູ່ເນາະ ແຕ່ສິ່ງທີ່ໜ້າເພິ່ງພໍໃຈກໍຄື ເຮົາເຂົ້າສູ່ລະດູການໃນການເກັບໄຂ່ ເກັບໄຂ່ ຄຳວ່າໄຂ່ ເວົ້າອັນໜຶ່ງເພິ່ນວ່າສາຫຼ່າຍນ້ຳຈືດ ເຊິ່ງໄຂ່ນີ້ກະສ່ວນຫຼາຍກະເກີດຢູ່ສາຍແມ່ນ້ຳໃຫຍ່ເນາະ ທີ່ຢູ່ທາງພາກເໜືອຂອງປະເທດລາວເນາະ. ສ່ວນຫຼາຍພາກໃຕ້ນີ້ກະບໍ່ຄ່ອຍມີເນາະ ເພາະວ່າບໍ່ມີສາຍນ້ຳທີ່ພາໃຫ້ເກີດໄຂ່. ອັນນີ້ແມ່ນເອີ້ນວ່າໄຂ່ຫີນເນາະ ເຊິ່ງມີລັກສະນະທີ່ຄ້າຍຄືເທົາເນາະ ແຕ່ບໍ່ແມ່ນເທົາ. ເທົານີ້ຈະອອກຢູ່ບຶງເນາະ ຢູ່ໜອງນ້ຳທີ່ມີຄວາມເຢັນ ແລ້ວກະໃສ ແຕ່ວ່າໄຂ່ນີ້ແມ່ນເກີດຢູ່ສາຍນ້ຳທີ່ໄຫຼເນາະ ສ່ວນຫຼາຍກະເກີດຢູ່ທີ່ມັນເປັນແກ້ງເປັນຄອນເນາະ ທີ່ໄຂ່ຫີນທີ່ເກີດ. ເຊິ່ງທາງພາກເໜືອຂອງເຮົາກະທີ່ລືຊື່ເນາະ ໃນການເຮັດອາຫານໄຂ່ນີ້ກະຈະແມ່ນຫຼວງພະບາງເນາະ ເພິ່ນວ່າໄຂ່ແຜ່ນຫຼວງພະບາງ ທີ່ເຮົາໄດ້ຮູ້ຈັກ. ແຕ່ວ່າໂຕນີ້ແມ່ນໄຂ່ຫີນທີ່ເກີດຢູ່ສາຍແມ່ນ້ຳຮຸ່ງເນາະ ຂອງໄຊຍະບູລີພວກເຮົາ ເຊິ່ງໃນຊ່ວງເດືອນ 11 12 ເດືອນ 1 ເນາະ ເຮົາກໍຈະເຫັນໄຂ່ໄດ້ເກີດຕາມຫີນເນາະ ຕັ້ງແຕ່ເໜືອຕະຫຼອດໃຕ້ ກໍຖືວ່າເປັນບັນຍາກາດທີ່ງົດງາມເນາະ. ສາຍນ້ຳຮຸ່ງໄຂ່ຂຽວ ເພິ່ນຍັງເວົ້າໄວ້ເນາະ ເຊິ່ງຖ້າຜູ້ໃດຢາກກິນໄຂ່ເນາະ ຢາກມາສຳຜັດ ກໍມາຊ່ວງນີ້ເນາະ ຈະພາໄປເກັບໄຂ່. ເຖິງອາກາດໜາວສ່ຳໃດກໍຢ່າ ແຕ່ວ່າມີຄວາມມ່ວນພໍໃຈໃນການເກັບໄຂ່ໄປເຮັດອາຫານ ໄປເຮັດໝົກ ຫຼືວ່າໄປເອາະ ໄປເຮັດໄຂ່ແຫ້ງ ໄຂ່ຍີ ໄປເຮັດໄຂ່ແຜ່ນ ຖືວ່າໄດ້ຫຼາກຫຼາຍເມນູເນາະ ສຳລັບອາຫານທີ່ເຮັດໂດຍໄຂ່. ເຊິ່ງອັນນີ້ກະເນາະ ຢູ່ໃນແຄມຝັ່ງແມ່ນ້ຳ ກະມີສາຍນ້ຳໄຫຼເຢັນໆ ແບບນີ້ເນາະ. ເຊິ່ງໄຂ່ທີ່ມັນຢູ່ແຄມຝັ່ງມັນກະຈະຕາຍ ຈະມີໄຂ່ຕາຍ ຫຼືວ່າໄຂ່ທີ່ມັນແກ່ແລ້ວ ມັນກະຈະມາເກາະຕາມບັກຫີນ ຢູ່ຕາມແຄມຝັ່ງ. ແຕ່ວ່າໄຂ່ທີ່ເຮົາເອົາໄປຮັບປະທານຫັ້ນ ເຮົາຕ້ອງໄປເກັບຢູ່ບ່ອນນ້ຳເລິກເນາະ ບ່ອນນ້ຳເລິກ ນ້ຳໄຫຼແຮງ ເພາະວ່າມັນຈະເປັນໄຂ່ທີ່ສະອາດ ແລ້ວກະສວຍງາມເນາະ. ເຮົາຈະບໍ່ເອົາໄຂ່ຢູ່ອັນແຄມຝັ່ງ ເພາະວ່າມັນເປື້ອນໂດຍຂີ້ຕົມເນາະ ນ້ຳໄຫຼຊ້າ. ເຮົາຈະເອົາຢູ່ບ່ອນເລິກໆພຸ້ນເນາະ ແຕ່ຂ້າພະເຈົ້າໜາວແຮງກະບໍ່ໄດ້ເຂົ້າໄປຖ່າຍຢູ່ອັນໃນຫາດ ໃນວັງເລິກຫັ້ນເນາະ ເພາະວ່າຢ້ານເຄື່ອງຕົກລົງນ້ຳ. ຈັ່ງຊັ້ນ ຜູ້ໃດຢາກມາສຳຜັດກັບບັນຍາກາດໃນການເກັບໄຂ່ກະໃຫ້ມາເນາະ ຢ້ຽມຊົມໄດ້. ຄວາມງາມຢູ່ໃນຊ່ວງນີ້ກະແມ່ນ ລະດູນີ້ກະແມ່ນການເກັບໄຂ່. ອັນນີ້ກະແມ່ນໄຂ່ທີ່ມັນແກ່ແລ້ວ ມັນເກາະກັນຢູ່ຕາມແຄມຝັ່ງ ກະຖືວ່າເປັນພາບທີ່ງົດງາມ ສີເຫຼືອງອຳທາມເນາະ. ກໍເປັນຄວາມງາມອັນໜຶ່ງເນາະ ທີ່ປະດັບປະດາສາຍນ້ຳ. ກະແມ່ນຊ່ວງນີ້ກະແມ່ນຊ່ວງໄຂ່ ຢູ່ບວກນ້ອຍໆ ຢູ່ຕາມຮິມຝັ່ງແມ່ນ້ຳກະຈະມີປູ ຈະມີປານ້ອຍ ໂດຍສະເພາະແມ່ນລູກປານິນເນາະ ລ່ອງລອຍຢູ່ ກະຖືວ່າໝາຍເຖິງຄວາມອຸດົມສົມບູນຂອງສາຍນ້ຳ. ເຖິງວ່າຈະມີຜູ້ຄົນທີ່ທຳມາຫາກິນເນາະ ແຕ່ວ່າກະຍັງມີຄວາມອຸດົມສົມບູນຫຼາກຫຼາຍເນາະ ໃນສັດນ້ຳຢູ່. ອັນນີ້ກະແມ່ນຄ້າງທີ່ເພິ່ນເຮັດບ່ອນດູດນ້ຳເນາະ ເອົາໄດດູດນ້ຳຂຶ້ນໄປການເຮັດກະເສດໃນສອງຝັ່ງແມ່ນ້ຳຮຸ່ງເນາະ ການປູກຜັກສວນຄົວ ປູກຜັກກາດ ຜັກບົ້ງ ຜັກຊີ ຜັກສະຫຼັດ ຜັກກະຫຼ່ຳປີເນາະ. ມື້ໜ້າຂ້າພະເຈົ້າຈະມາຖ່າຍໃຫ້ເບິ່ງວ່າສວນຜັກແຕ່ລະສວນນີ້ມີຄວາມງາມສ່ຳໃດ. ແຕ່ມື້ນີ້ເຮົາມາເບິ່ງຄວາມງາມຂອງສາຍນ້ຳຮຸ່ງທີ່ເພິ່ນເອີ້ນວ່າຫາດນາໄຮເນາະ. ຕໍ່ຈາກທ່າເຮືອນີ້ໄປກະຈະເປັນຮ້ານອາຫານທີ່ເພິ່ນໃຊ້ໄວ້ການຮັບແຂກຮັບຄົນເນາະ ໃນການມາທ່ຽວພັກຜ່ອນຢ່ອນໃຈ.